ມາວຽກຢູ່ບ້ານນາຊາຍ ກໍເລີຍກັບຊິມານີ້ເລີຍ ບອກນ້ອງແຕເລີຍນະ ເທື່ອບໍ່ໄດ້ມາວັນທີ 27 ເດ້. ໄດ້ ຄັນຍາມໄປແລ້ວໂທມາຫຼິ້ນນຳແດ່ ຫັ້ນນະ. ນີ້ພີ່ນ້ອງເອີຍເນາະ ມາ ຢ່າວ່າ ໂອ້ ໄປບໍ່ບອກນ້ອງບອກນຸ່ງຫັ້ນນະ ພີ່ນ້ອງເອີຍເນາະ. ໄດ້ບອກເພິ່ນວ່າ ແຕ່ວ່າຊິມາບອກນ້ອງໂອ ແຕ່ວ່າເພິ່ນບໍ່ຢູ່ນີ້ເດ້. ດຽວຊິບອກ ແຕ່ວ່າເປັນຫຍັງ ບ່າວສາລີນະຊິໄປໄທ ເຮົາບອກຜົວເຮົາ ເອົາແລ້ວວ່າ ບ່າວວ່າຊິໄປປະແລ້ວເພິ່ນວ່າ. ເມຍເພິ່ນເດ້ຊະ ເມຍກະລາວມາຢູ່ບ້ານລາວ. ຄັນແມ່ນວ່າເຮົາມີພໍ່ແມ່ມາຢູ່ນຳກະໃຫ້ເພິ່ນໄປດອກ ອັນນີ້ພັດຢູ່ຜູ້ດຽວ. ພັດບໍ່ມີຄົນຢູ່ນຳ. ນີ້ແຫຼະ ນ້ອງບອຍກະຫາເຮັດວຽກເຮັດງານແລ້ວແຫຼະ ພວມທ້ອງເທົ່ານັ້ນເນາະ ທັນໄດ້ໃຫຍ່ນີ້. ນັ້ນແຫຼະ ເພື່ອບັດການໃຊ້ຈ່າຍສູງເດ້. ໃນຜ່າ ບາງເທື່ອມັນອະນາຄົດມັນບໍ່ແນ່ບໍ່ນອນ ບາງເທື່ອເດັກນ້ອຍໃຫຍ່ອາດຈະໄດ້ຜ່າ ບາງເທື່ອເວົ້າພາສາມານັ້ນເດ້ ບາງເທື່ອນ້ຳຄ້ຳເພິ່ນແຫ້ງ ອາດຈະໄດ້ຜ່າອອກເດ້. ແມ່ນ ອັນນີ້ເຫັນ ບາງເທື່ອມັນກະບໍ່ແນ່ບໍ່ນອນເດ້ພີ່ນ້ອງເນາະ ມັນກະ ຖ້າວ່າໄດ້ງ່າຍເຮົາກະດີໄປເນາະ. ເງິນນີ້ກະຕ່ຳນີ້ ຫ້ວຍ ຖືວ່າໄດ້ຈັກ 10 ລ້ານ. ເຜື່ອໄວ້ ເຜື່ອຫຍັງ? ເຜື່ອໄວ້ໃຫ້ດີ ເຜື່ອຄ່າສົ່ງຄ່າໝໍ ຄ່າແພດຄ່າໝໍແດ່ ແລ້ວກະຄ່າອຸປະກອນ ຊື້ຫັ້ນຊື້ນີ້ຫັ້ນແຫຼະ ຕຽມໄວ້ ແລ້ວກະຊິຄອດ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ສະພາບມາມື້ນີ້ກໍຢູ່ເຮືອນຂອງທາງນ້ອງກະແຕ ເວົ້າງ່າຍໆຄືນ້ອງກະຮອກ ພີ່ນ້ອງເອີຍ. ສະບາຍດີເດີ ນ້ອງກະຮອກ ແລະ ນ້ອງກະແຕ. ຈະໂດຍກັບຫຍັງຫັ້ນນະ? ຕຳບັກຖົ່ວ ປີ້ງປາຫວານ. ປີ້ງປາຫວານ ພີ່ນ້ອງເນາະ. ບໍ່ແມ່ນປາວານບໍ່? ບໍ່ ບໍ່ແມ່ນ. ເຕີ ຄຽດເລີຍເອີ້ນບໍ່ມາກິນນຳ. ຄຽດຜົວແຫຼະ. ຄຽດແລ້ວ. ເອີ ຜົວວ່າກິນໂລດ ກິນກ່ອນໂລດວ່າຊັ້ນ. ກຳລັງຊິກິນເຂົ້າທ່ຽງ. ນ້ອງກະແຕ ໂອ້ ແມງວັນຫຼາຍ ຄືບໍ່ມີອັນນັ້ນຕິດແມງວັນນະເນາະ ມີຢູ່ບໍ່? ເບິດແລ້ວ. ໂອ້ ແມງວັນຊຸ່ມໃນຊ່ວງນີ້ເນາະ ເພາະວ່າຍາມ ວ່າຊິວ່າຍາມຝົນກໍຝົນບໍ່ຕົກ. ຈັກຊິວ່າແນວໃດເນາະ ຍາມມະມ່ວງສຸກພັດເບິດເລີຍ. ເບິດເລີຍ. ແມງວັນມາແຕ່ໃສຊະ? ນັ້ນແຫຼະ ຈັ່ງວ່ານະ ຍ້ອນແສງພີ່ນ້ອງເນາະ. ບໍ່ໄດ້ເອົາຂາຕັ້ງກ້ອງມາບໍ່ມື້ນີ້? ແມ່ນ ບໍ່ໄດ້ເອົາມາ ໃຊ້ມືຈັບເອົາ. ມາວັນທີ 27. ມື້ນີ້ມາວຽກ ມື້ນີ້ມາວຽກຢູ່ບ້ານນາຊາຍ ກໍເລີຍບໍ່ໄກ ກໍເລີຍແວະມາພີ້ກ່ອນ ຫານ້ອງແຕເພິ່ນກ່ອນ ພີ່ນ້ອງເອີຍ. ຢ້ານວ່າວັນທີ 27 ຢ້ານວ່າມື້ມັນບໍ່ວ່າງ ແລ້ວຢາກໃຫ້ແດ່ ໄດ້ມາແລ້ວເນາະ. ແມ່ນ ມາລາກ່ອນບັດນີ້ຫັ້ນນະ. ເມຍຈະເມືອແລ້ວ? ຍັງ 28 ຊິເມືອສົ່ງເມຍ. ຢູ່ໃສເກາະ? ເຊກອງ. ເຄີຍໄປຢູ່ບໍ່ເຊກອງ? ບໍ່ຮູ້ເລີຍ. ໄປທາງໃດເລີຍ? ແລະລົງທາງ 13 ໃຕ້ບໍ່? ປະທຸ ໄກປະທຸຈັງເນາະ. ແມ່ນ. ຈັກນາທີເລີຍ? ຈັກຊົ່ວໂມງ? ອໍ ຫົກບໍ່ຄືແປດແຫຼະ ຈຳບໍ່ໄດ້. ຖ້າວ່າເຮົາລົດໂດຍສານ ເຮົາລົດໂດຍສານນະປະມານ 8 ຊົ່ວໂມງ 8 ຊົ່ວໂມງ. ເພາະວ່າລົດສ່ວນໂຕກະຊິບໍ່ຮອດດອກ ປະມານ 6 ຊົ່ວໂມງ. ລົດມີບໍ່ ຫຼືວ່າລົດຕູ້? ມື້ຊິໄປນຳບໍ່? ບໍ່ ແບບຄືເຈົ້າຂີ່ເມືອນີ້ ຂີ່ລົດຕູ້ ຫຼືລົດມີ ຄັນແມ່ນວ່າໄດ້ລົດໂດຍສານເມືອ. ອ້າວ ຄືມື້ຊິເມືອ ມື້ຊິຮອດນີ້ບໍ່? ກະຊິໄດ້ຫາທາງບໍ່ແຊນນີ້ແຫຼະ ຫາເຕີມນ້ຳມັນດອກ ນ້ຳມັນລົດ ເອົາເພິ່ນບໍ່ແຊນ ມາສົ່ງ ແມ່ນ ເພິ່ນໄປເຮັດເຮືອນຫັ້ນນະ. ເປັນຈັ່ງໃດ? ເຮົາເບິ່ງແລ້ວ ລາວຫົວຄົນ ລາວຢູ່ສະຫວັນນີ້ບໍ? ໃຜ? ບໍ່ແຊນລາວຊື້ເຮືອນ ເຮັດດິນຕິ ຊື້ດິນບໍ ຫຼືວ່າໃດ ຄືວ່າເຂົາໃຫ້ເຂົາເຮັດເຮືອນໃຫ້ບໍ? ເຮັດເຮືອນ. ເຮັດຢູ່ໝ່ອງໃດ? ເຮືອນນັອກດາວ ເຮືອນຢູ່ດິນເຮືອນລາວຫັ້ນແຫຼະ ເຮືອນພໍ່ເຖົ້າລາວ ເປັນເຮືອນຂອງທາງແມ່ຮັກ ແມ່ຕູ້ອານຸນ ພີ່ນ້ອງເອີຍເນາະ ເພິ່ນຊິມາພັກມາເຊົາເນາະ ຢູ່ເດີ່ນເຮືອນລາວ ໃຫ້ປຸກຢູ່ຫັ້ນ. ເພິ່ນຊິມາພັກ ເພິ່ນມາແຕ່ອັນອາເມລິກາຫັ້ນນະ ພີ່ນ້ອງເອີຍ. ແລ້ວເຮືອນເພິ່ນ ເພິ່ນມາເນາະ. ແມ່ນ ແລ້ວເຮືອນພຸ້ນແຫຼະ. ເພິ່ນຊິ ມາຫຼິ້ນນີ້ເດີ ເພິ່ນຊິຍົກ ເພິ່ນຊິເລີ່ມເຮັດວັນທີ 3 ທີ 3. ພີ່ນ້ອງ ວັນທີ 3 ເດືອນ 7 ແລ້ວກະຄາດວ່າຊິແລ້ວກໍປະມານທີ 8 ເດືອນ 8 ວ່າຊັ້ນ ຈາກທີ່ວ່າທາງເພິ່ນເວົ້າມື້ນັ້ນຫັ້ນນະ. ຫາກເຮືອນລາວນະ ລາວເຮັດແຕ່ລະຫຼັງງາມໆເນາະ. ແມ່ນ ເພາະວ່າເປັນເຮືອນນອກດາວເດ້ ລາຄາຄຸຍກັນໄດ້ຕາມລາຄາ ຕາມຂະໜາດຄຸຍກັນໄດ້ ພີ່ນ້ອງເອີຍ. ທາງອັນເອື້ອຍມາດາມແຕງເນາະ ຫຼາຍໆຄົນກໍຊິຮູ້ຈັກ ພີ່ນ້ອງເອີຍ ເອື້ອຍຫວຽດ ເວົ້າງ່າຍ ເອື້ອຍຫວຽດ ເອື້ອຍຫວຽດ ເອື້ອຍ ແລ້ວກໍສ່ຽວເອີຍ ສ່ຽວເອີຍຫັ້ນແຫຼະ ພີ່ນ້ອງເອີຍເນາະ. ກະ ເຮົາເບິ່ງລາວຕັ້ງແຕ່ລາວຍັງບໍ່ຖືພາ ຈົນລາວໄດ້ລູກ ເຮັດ ແຕ່ວ່າມີຫຍັງເກາະ ໂລຊັນຫຼາຍສິ່ງຫຼາຍແນວເນາະ ທາງເອື້ອຍເພິ່ນກໍຂາຍ ມີຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເນາະ ຫຼືວ່າເຮັດເຮືອນເຮັດຊານແດ່ ພີ່ນ້ອງເອີຍ. ລາວຢູ່ສະຫວັນນີ້ບໍ່? ບໍ່ ວຽງຈັນພຸ້ນເດ້. ລາວລົງມາຊື່ບໍ່? ແມ່ນ ແຕ່ວ່າທາງເອື້ອຍລາວຊິມາເປີດສາຂາຢູ່ສະຫວັນຢູ່ ພີ່ນ້ອງເນາະ. ໄດ້ຍິນທາງເອື້ອຍລາວເວົ້າວ່າຊິມາເປີດສາຂາຢູ່ສະຫວັນນະເຂດຢູ່ ແຕ່ວ່າບໍ່ຮູ້ວ່າຊິເຮັດມື້ໃດຫັ້ນແຫຼະ ພີ່ນ້ອງເອີຍ. ຖ້າວ່າຜູ້ໃດສົນໃຈກໍຕິດຕໍ່ໄດ້ຫັ້ນນະ ພີ່ນ້ອງເອີຍ ສົນໃຈເຮັດເຮືອນເຮັດຊານ. ຫາກເຮືອນລາວເບິ່ງ ແຕ່ລາວເຮັດແຕ່ລະຢ່າງກໍງາມເດ້. ແມ່ນ ຄືແບບ ຫຼືວ່າຊິເອົາເຮືອນປູນບໍ່ ເຮືອນໄມ້ບໍ່ ເຮືອນເຫຼັກບໍ່ຫັ້ນນະ ໄດ້ເບິດ ໄດ້ເບິດ ແລ້ວແຕ່ວ່າລູກຄ້າໃຈ ແຕ່ວ່າເຮັດໄດ້ຕາມແບບທີ່ເພິ່ນເຮັດໄວ້. ແລະນ້ອງແຕກໍນີ້ໄດ້ຊັ້ນນະ ກິນເຂົ້າຄືເກົ່າ ກິນເຂົ້າຄືເກົ່າ. ມາເດີ ກິນເຂົ້ານຳກັນ. ຕົວຊິອີ່ມແລ້ວເນາະ ຫາກໍເອີ້ນເນາະ ອີ່ມແລ້ວ. ປ້າ 1 ໂມງແລ້ວ 1 ໂມງແລ້ວ. ເຈົ້າກິນເຂົ້າແລ້ວ? ກິນແລ້ວ ກິນແລ້ວ. ຈົບຈາກຄລິບນີ້ກໍຊິໄດ້ເມືອແລ້ວ ພີ່ນ້ອງເນາະ ໄປວຽກກ່ອນ. ກໍດຽວໄປໄທປະກັນແຫຼະ ໄທຜູ້ວັນທີ 30. ຄືບໍ່ເອົາເມຍໄປນຳ? ເອົາເມຍລ້ຽງລູກນ້ອຍ. ອ້າວ ຊ່ຳນີ້ເພິ່ນກໍຊ່ຳວ່າຜູ້ເຖົ້າລ້ຽງລູກນ້ອຍແລ້ວນີ້ກໍໄດ້. ແລລູກໃຫຍ່ກ່ອນ ພີ່ນ້ອງເນາະ ຈັ່ງຊິເອົາລູກໄປນຳ. ຮອດແລ້ວບໍ່ 3 ເດືອນ? ຍັງຢູ່ ທ້ອງເນາະ 2 ເດືອນປາຍ 3 ເດືອນພຸ້ນແຫຼະ ວັນທີ 9 ພຸ້ນແຫຼະ 9 ເດືອນ ເດືອນ 7 ພຸ້ນແຫຼະ. ເຈົ້າຮູ້ຢູ່ບໍ່ທາງນ້ອງໂອເພິ່ນໄປໃສ? ຈັກເດ້. ບໍ່ຮູ້ບໍ່? ໄດ້ຍິນແຕ່ເພິ່ນວ່າໄປ. ເພິ່ນບໍ່ບອກວ່າໄປໃສອີກ? ບໍ່ ໄປ. ແຕ່ລະມື້ເພິ່ນມາຄ່ຳບໍ່? ບາງມື້ກໍຄ່ຳ ບາງມື້ກໍບໍ່ຄ່ຳ. ຫາກວານນີ້ທາງນ້ອງໂອໄປໃສສະວານນີ້? ບໍ່ຮູ້ເລີຍ ເຮົາກໍ ບໍ່ຮູ້. ເຮົາໄປເຊໂນ ໄປຝາກທ້ອງ. ເອີ ໄປແລ້ວບໍ່? ເພິ່ນວ່າແນວໃດ? ມີກໍໄປຝາກຊື່. ແຂງແຮງແລ້ວບໍ່? ຍັງບໍ່ເອໂກ. ເພິ່ນບໍ່ໄດ້ອັນນັ້ນບໍ່ ກວດລົງກວດເລືອດເຈົ້າບໍ່? ເພິ່ນກວດແຕ່ມື້ນັ້ນພຸ້ນ ແຕ່ທຳອິດພຸ້ນ. ແລ້ວເພິ່ນໃຫ້ຢົງໃຫ້ຢາມາກິນແລ້ວບໍ່? ໃຫ້ ຢາເມັດສີເຫຼືອງ. ສີເຫຼືອງ ເຫຼືອງຊິເອົາມາໃຫ້ເດີ. ເອົາ ບໍ່ໄດ້ແມ່ນເມັດດຳບໍ່ບັດ? ບໍ່. ເອີ ພີ່ນ້ອງເອີຍເນາະ ທາງນ້ອງແຕເພິ່ນໄປຝາກທ້ອງ ພີ່ນ້ອງເອີຍ. ເອົ້າ ມາວັນນີ້ເຮືອນຄົວເພິ່ນແລ້ວແລ້ວບາດນີ້ເນາະ. ອໍ ໄດ້ເບິ່ງພີ່ນ້ອງເອີຍເນາະ ທາງເພິ່ນເພິ່ນມາເຮັດແລ້ວບໍ່ເນາະ ພີ່ນ້ອງເອີຍ. ວານນີ້ເຈົ້າໄປຝາກທ້ອງ. ໂອ້ ຈັກຢາຫຍັງເດ້ ບໍ່ຈັກ ເພິ່ນວ່ານີ້ໄດ້ຊະໂຕນີ້ ກິນຕອນເຊົ້າກໍໄດ້ ຕອນທ່ຽງກໍໄດ້ ຢາໂຕນີ້ນະ. ເອີ ແຕ່ວ່າທາງບ່າວ ເມຍບ່າວສາລີບໍ່ໄດ້ໄດ້ເປັນ ມີແຕ່ແບບສີດຳໆ ສີເຫຼືອງນະ ແລ້ວແຕ່ສຸຂະພາບຄົນ ຄືວ່າແຫຼະ ອີງຕາມ ເງາະ ຊື້ເມື່ອວານນີ້ໃສ່ ເລີຍ ຂອບໃຈເນາະພີ່ນ້ອງເອີຍ. ເອົາໄວ້ເດີນ້ອງຢານີ້. ຄົນຫຼາຍເດ້ມື້ວານນີ້ນະ ໄປນະ ເຮົາໄປຖ້ານະ ຕັ້ງແຕ່ 8 ໂມງ ຈົນພັນລັດລົດໄປ. ເຈົ້າຂີ່ລົດໂດຍສານໄປບໍ່? ແມ່ນ ໃຫ້ເພິ່ນພາໄປ ຄະແນນຄົນບ້ານດຽວກັນ ຮູ້ຈັກກັນ. ເພິ່ນໄປພັກຢູ່ໃສ? ຢູ່ເຊໂນພຸ້ນບໍ່? ແມ່ນ ອໍ ແລ້ວໄປຖ້າ 8 ໂມງໄປນະ ຈົນ 10 ໂມງ ຄົນຫຼາຍອີ່ຫຼີ. ກໍແບບມີກະຄົນຝຶກເດ້ ມັນກໍເລີຍຢາກຊ້າເນາະ ບໍ່ແມ່ນໝໍໂດຍຕົງ. ໂດຍ ໂດຍ ເພິ່ນຝຶກໃໝ່ເນາະ. ມີແຕ່ຜູ້ສາວ. ໂອ້ ເນາະ ນ້ອງບອຍຊິບໍ່ມັກຊິບໍ່ເນາະ ເນາະ. ເພິ່ນຖ້າລົດນຳລູກແປ້ງ. ເອີ ເຂົາເອີ້ນວ່າ ພາເມຍໄປຕໍ່ຢານີ້ ເພິ່ນຈຶ່ງໄດ້ລົງມາ. ເບິດ 15 ພັນ. ຄ່າຢາຄ່າຢານຳບໍ່? ແມ່ນ ແລ້ວກໍຄ່າອີ່ຫຍັງ ລວມເບິດເປັນ 150,000. ທຳມະດາພີ່ນ້ອງ ຊ່ຳນີ້ແຫຼະ ເພາະວ່າເຮົາກິນຢາກິນຢາ ມັນຊິຢູ່ຕົກປະມານນີ້ແຫຼະ ຫຼືວ່າແສນປາຍນີ້ແຫຼະ ຫຼືວ່າ 100,000. ເດືອນໜ້ານະ ຢາເມັດສີໃໝ່ອີກເພິ່ນວ່າ. ໂອ້ ຫຼືວ່າເພິ່ນປ່ຽນຍີ່ຫໍ້ຢາໃໝ່ໄປຈັກແລ້ວ. ແມ່ນ ເພາະວ່າສ່ວນຫຼາຍນະ ໄດ້ແຕ່ເມັດສີດຳພີ່ນ້ອງເອີຍ. ຊ່ວງເດືອນ 11 ກໍເມັດສີດຳ. ແມ່ນບໍ່? ກິນຢາເມັດສີດຳແຫຼະ ເຂົາວ່າກິນແລ້ວຊິເຊົາເມື່ອຍ ບັດນອກບັດແຮ່ງເມື່ອຍ ລຸກກໍບໍ່ໄດ້. ບັດນີ້ຈະບອກໝໍໄດ້ບໍ່? ກໍບອກວ່າ ເພິ່ນວ່ານີ້ ເພິ່ນຖາມວ່າເປັນໄດ້ກິນຢາເມັດສີດຳນະ ເມື່ອຍ. ແລ້ວເພິ່ນກໍໄດ້ປ່ຽນຢາໃຫ້ຕົວໃໝ່ໃຫ້. ບໍ່ ແຕ່ລະຄົນກໍວ່າເດືອນແລກນະເມື່ອຍກິນຢານີ້ ມັນເປັນຢາບຳລຸງເລືອດຊື່ໆ ເມັດສີດຳ. ໂດຍ ເປັນຢາບຳລຸງເລືອດ. ເຮັດໃຫ້ຄືໄດ້ຍິນທາງນ້ອງຕຸກບໍ່? ນ້ອງຕຸກເພິ່ນເປັນໄຂ້ບໍ່? ເຊົາແລ້ວບໍ່? ເມື່ອວານນີ້ໄປຫາແມ່ ໄປຫາແມ່ກັບພໍ່ຈ້ອຍ ເຫັນແຕ່ແມ່ ໄປຖາມ ຖາມວ່າເປັນຈັ່ງໃດ ນ້ອງໄຂ້ ເພິ່ນເລີຍວ່າບໍ່ແມ່ນ ນ້ອງນະເຊົາແລ້ວ ຫຼານໄຂ້ ບັດນີ້ເພິ່ນວ່າ. ໂອ້ ລູກຂອງທາງນ້ອງຕຸກໄຂ້. ໄຂ້. ເມື່ອຍແລ້ວພີ່ນ້ອງນະ ວ່າເດັກນ້ອຍໄຂ້ນີ້ ເປັນຕາອຸກໃຈຄືຫຍັງ. ເຮົາເຫັນປີນ້ອງມິກເປັນໄຂ້ນະ ອ່ອນຄືພັກໜຶ່ງນີ້. ແມ່ນ ສະໃຈນີ້ ຄຳວ່າໂອນໄດ້ນີ້ ພໍຢາກໂອນມາເປັນໄຂ້ແທນຜູ້ໃດ ແຕ່ວ່າເຫັນ ເດັກນ້ອຍເນາະ ມັນກິນຢາຍາກ ກິນຢາບໍ່ໄດ້ພີ່ນ້ອງ. ກິນເຂົ້າກໍບໍ່ໄດ້ ກິນຢາກໍບໍ່ໄດ້. ແມ່ນ. ເມື່ອຍບໍ່ເມື່ອຍບໍ່ຈັກ ເຂົາເວົ້າບໍ່ເປັນ. ເດັກນ້ອຍເນາະ ມັນຊິຊ່ຳໃດ ດຳ ເຮັດເນາະ 5-6 ເດືອນພີ່ນ້ອງເອີຍ. ຂະໜາດຊ່ວງນ້ອງມິກເປັນນະ ຍັງ 2 ປີ ແລ້ວກໍຍັງເວົ້າບໍ່ເປັນ. ໂດຍ. ຢ້ານເລີຍເທື່ອດຽວນະ ໄປເບິ່ງໄພ້ເບິ່ງໝໍ ເຂົາວ່າແມ່ຖາມ ແມ່ໄດ້ພາເຂົ້າ ໄປເຮັດພາເຂົ້າ ມາເຮັດພາເຂົ້າຢູ່ບ້ານນີ້ແຫຼະ. ແລ້ວກໍເຊົາເລີຍຄຸມື້ນີ້ນະ. ຖ້າຖືພານີ້ ຄັນວ່າໄດ້ໄປນຳລາວເທື່ອດຽວ ໄປວ່າເຮືອນລາວນະສູງໆເດ້ ເຮືອນລາວນະ ສ່ຳແລະປາຍພ້າວຫັ້ນນະ ຄວາມສູງເຮືອນລາວນະ. ເປັນເຮືອນໄມ້ຂຶ້ນໄປເລີຍ. ໂດຍ. ຫາກງາມເຮືອນນະ. ງາມ ຊ່ວງປີວ່າຢູ່ບ້ານໂນນຊັນ ບັດພັນວ່າເຮືອນລາວຮົ່ວຫັ້ນນະ. ບັດໄປເບິ່ງຂຸມວ່າແຫຼະ ຂຸມລາວມັນຊອດ. ອໍ ກໍເລີຍໄປ ໄປແປງ ແປງໃໝ່. ບັດວັນສິນເປັນແປງ ຄ່າແປງ ແລ້ວວັນສິນພັນອີກວ່າບໍ່ໄດ້ຮົ່ວວ່າເຮືອນລາວນະວ່າ. ຫາກພັນແຕ່ລະເທື່ອລາວຍັງໄດ້ອຸ້ມລູກນ້ອຍຢູ່ເດ້. ຍັງໄດ້ຢູ່ນຳລູກນ້ອຍຢູ່ ຫາກໃຫຍ່ແລ້ວດຽວນີ້ ໃຫຍ່ແລ້ວ ລູກລາວແຕ່ລະຄົນນະ ຜູ້ເສຍນະ ຢູ່ນຳລາວເບິດ. ລູກນະ ແສດງວ່າຢູ່ນຳກັນເນາະ. ຢູ່ນຳກັນເບິດ. ຢູ່ແບບລາວພາໄປເຮືອນລາວນະ ປ້າ ເຮືອນຫຍັງວະ ຄືມາສູງແທ້ວະ. ໄປນະ ໄປຫາກ ໄປລາວຍັງໄປນຳພໍ່ຈ້ອຍຄືເກົ່າໄດ້ ໄປທາງໃດກະຢູ່ນຳກັນ ໄປນຳກັນ. ນີ້ຄືນ້ອງແຕ່ລະຄວາມຝັນເນາະ ຕັ້ງແຕ່ດົນ ໆ ຖ້າມາຢູ່ນີ້ຝັນລາວເທື່ອໜຶ່ງ. ບໍ່ໄດ້ກໍບໍ່ໄດ້ຝັນມາເລີຍ. ບໍ່. ປັດຈຸບັນນີ້ບໍ່ໄດ້ຝັນນະວ່າ. ເມື່ອວານນີ້ໄປຫາແມ່ມົດເພິ່ນແຫຼະ ເພິ່ນມີຂ່າວດີເພິ່ນວ່າ. ເຮົາເລີຍຖາມເຍາະໆ ຖາມເພິ່ນ ເພິ່ນວ່າ ອີຫຍັງຂ່າວດີນະ ເຮົາຖາມ ເພິ່ນວ່າ ແມ່ນະໄດ້ຄຳ ເພິ່ນວ່າ 2 ຫຸນ ເພິ່ນວ່າ. ເອົາແລ້ວວ່າ ບ່າວບອດກໍເລີຍວ່າ ເອົາແລ້ວ ສີດຢາບໍ່ຕົນໄດ້ຄຳເນາະວ່າ. ໂອ້ຍ ບ່າວບອດເອີຍວ່າ 2 ລ້ານປາຍໜຶ່ງ ເພິ່ນວ່າ. ເພິ່ນເລີຍວ່າ ເກັບເງິນໄວ້ກໍບໍ່ໄດ້ຢູ່ທົ່ງ ລາວເລີຍວ່າແນວນີ້ ກໍເລີຍວ່າ ໄປຊື້ຄຳໄວ້ ເພິ່ນວ່າ. ເດືອນໜຶ່ງ 2 ເດືອນນະ 2 ຫຸນ ເດືອນລະຫຸນ ເພິ່ນເວົ້າກັນຫັ້ນນະ. ບໍ່ໄດ້ຕື່ມກັນເນາະ. ແມ່ນ. ເພິ່ນ ແລ້ວລູກກໍເລີຍເວົ້າຫຍອກວ່າ ຄັນແມ່ນວ່າຮອດບາດໜຶ່ງແລ້ວເອົາໄວ້ເຮົາໃຊ້ ກໍເລີຍເຮົາຊິໃຊ້ ກໍໃຈເຮົາໃຊ້ວ່າ. ໄປຫາລາວ ລາວຢູ່ເຮືອນນ້ອງອ້ອມ ເຈົ້າຮູ້ບໍ່ນ້ອງອ້ອມ? ນ້ອງອ້ອມ ແຖວເຮືອນເກົ່າເຮົາພຸ້ນ. ອໍ ບໍ່ເຄີຍໄປເດ້ນ້ອງອ້ອມ ເຮືອນນ້ອງອ້ອມ. ເພິ່ນໄປຢູ່ພຸ້ນແຫຼະ. ແມ່ນ. ເພິ່ນໄປຢູ່ພຸ້ນ ຫາກຝັ່ງເພິ່ນຢູ່ກໍເປັນຕູບ ມັນກໍມີນ້ຳໃຊ້ ມັນກໍສະບາຍ. ແບບ ນ້ອງເອີຍເນາະ. ເປັນໄດ໋ ປາເຮົາໃຫຍ່ແລ້ວບໍ່? ໃຫຍ່ແລ້ວ ຕັກເບິ່ງ ນີ້ຊິເອົາຮູບໃຫ້ເບິ່ງ. FC ວ່າຢ່າເກືອອາຫານຫຼາຍວ່າຊັ້ນ ເກືອອາຫານຫຼາຍນ້ຳມັນກໍໄດ້ເນົ່າ. ເກືອເທື່ອໜ້ອຍ ບັດເຮົາບໍ່ເກືອກັນ ມັນພັດກັດກັນໄດ໋. ແມ່ນບໍ່? ເຮົາຕັກຂຶ້ນມານະ ບາງໂຕກໍຫາງຂະຫຼາດ. ເພິ່ນຫິວແຮງເນາະ ກິນກັນເອງບັດນີ້. ບັດປວກຂ້ອຍບໍ່ກິນ. ບໍ່ກິນປວກບໍ່? ແຕ່ເກົ່າເພິ່ນຄືຊິມັກປວກວ່າຫຍັງແທ້ ດຽວເພິ່ນເຄີຍກິນແຕ່ອາຫານບໍ່ຈັກເນາະ. ບໍ່ກິນປວກ. ປາ ໂອ້ ໃຫຍ່ເດ້ເນາະ. ແມ່ນຜູ້ນັ້ນຢູ່ນະ ຕັກໃຫ້ເບິ່ງໄດ້ ເຮົາບໍ່ກ້າຕັກ. ບໍ່ເປັນຫຍັງພີ່ນ້ອງເນາະ ໄດ້ເບິ່ງຊ່ຳນີ້ກະດີແລ້ວ. ຈັ່ງໃດກະຊິກັບ ບາງໂຕ ກະຄືຊ່ຳການພອຍເດ້. ພໍປີ້ງອະນະ ພໍປົ່ນແລ້ວວ່າແລ້ວກະ ເຮົາບໍ່ກ້າກິນນະ. ຜູ້ໃດໃຫຍ່ກະຜູ້ໃດເອົາໄປຂາຍຢູ່ຂ້າງທາງພຸ້ນ. ບໍ່ກ້າກິນເນາະ ຈັກເປັນຫຍັງ ລ້ຽງມື້ບໍ່ກ້າກິນ. ໂດຍ ໂດຍ. ເປັນໄກ່ຄືກັນ ບໍ່ກ້າຂ້າ ແບບເຮົາເກືອເຂົ້າມັນຢູ່ຄູ່ມື້ຫັ້ນນະ. ບໍ່ຄືເດ້ ມັນຫຼາຍໂຕເນາະ ເຮົາບໍ່ຈື່ວ່າໂຕໃດໂຕໃດ. ໂດຍ ໂດຍ. ໄກ່ສອງໂຕນະ ຄືມາຜູ້ດຽວມື້ນີ້? ມາວຽກ ມາວຽກຢູ່ບ້ານນາຊາຍ ກໍເລີຍກັບຊິມານີ້ເລີຍ ມາບອກນ້ອງແຕເລີຍນະ ເທື່ອບໍ່ໄດ້ມາວັນທີ 27 ເດ້. ໄດ້ ຄັນຍາມໄປແລ້ວໂທມາຫຼິ້ນນຳແດ່ ຫັ້ນນະ. ນີ້ພີ່ນ້ອງເອີຍເນາະ ມາຢ້ານວ່າ ໂອ້ ໄປບໍ່ບອກນ້ອງບອກນຸ່ງຫັ້ນນະ ພີ່ນ້ອງເອີຍເນາະ. ໄດ້ບອກເພິ່ນວ່າ ແຕ່ວ່າຊິມາບອກນ້ອງໂອ ແຕ່ວ່າເພິ່ນບໍ່ຢູ່ນີ້ເດ້. ດຽວຊິບອກ ເພິ່ນໃຫ້ ແຕ່ວ່າເປັນຫຍັງ ບ່າວສາລີນະຊິໄປໄທ ເຮົາບອກຜົວເຮົາ ເອົາແລ້ວວ່າ ບ່າວຊິໄປປະແລ້ວເພິ່ນວ່າ. ເມຍເພິ່ນເດ້ຊະ ເມຍກະລາວມາຢູ່ບ້ານລາວ ຄັນແມ່ນວ່າເຮົາມີພໍ່ແມ່ມາຢູ່ນຳກະໃຫ້ເພິ່ນໄປດອກ ອັນນີ້ພັດຢູ່ຜູ້ດຽວ. ຄັນບໍ່ມີຄົນຢູ່ນຳ. ນີ້ແຫຼະ ນ້ອງບອຍກະຫາເຮັດວຽກເຮັດງານແລ້ວແຫຼະ ມັນພວມທ້ອງເທົ່ານັ້ນເນາະ ທັນໄດ້ໃຫຍ່ນີ້. ນັ້ນແຫຼະ. ເພື່ອບັດການໃຊ້ຈ່າຍສູງເດ້. ໃນຜ່າ ບາງເທື່ອມັນອະນາຄົດມັນບໍ່ແນ່ບໍ່ນອນ ບາງເທື່ອເດັກນ້ອຍໃຫຍ່ອາດຈະໄດ້ຜ່າ ບາງເທື່ອເວົ້າສາມານັ້ນເດ້ ບາງເທື່ອນ້ຳຄ້ຳເພິ່ນແຫ້ງ ອາດຈະໄດ້ຜ່າອອກເດ້. ແມ່ນ ອັນນີ້ເຫັນ ບາງເທື່ອມັນກະບໍ່ແນ່ບໍ່ນອນເດ້ພີ່ນ້ອງເນາະ ມັນກະ ຖ້າວ່າໄດ້ງ່າຍເຮົາກະດີໄປເນາະ. ເງິນນີ້ກະຕ່ຳນີ້ ຫ້ວຍ ຖືວ່າໄດ້ຈັກ 10 ລ້ານ. ເຜື່ອໄວ້ ເຜື່ອຫຍັງ? ເຜື່ອໄວ້ໃຫ້ດີ ເຜື່ອຄ່າສົ່ງ ຄ່າໝໍ ຄ່າແພດ ຄ່າໝໍແດ່ ແລ້ວກະຄ່າອຸປະກອນ ຊື້ຫັ້ນຊື້ນີ້ຫັ້ນແຫຼະ ຕຽມໄວ້ ແລ້ວກະຊິຄອດ ຜ້າອົງຜ້າອ້ອມ ໂອ້ ພີ່ນ້ອງເອີຍ ນົມ ດີເນາະ. ແມ່ນ ຫຼາຍສິ່ງຫຼາຍຢ່າງ ແລ້ວກະເຈົ້ານ້ອງແຕ ແລ້ວກະຮູ້ເອງ ພີ່ນ້ອງເອີຍ ລ້ຽງນ້ອງນະ ບໍ່ຄືລ້ຽງລູກເຈົ້າຂອງໃດ໋ນ້ອງເອີຍ. ບໍ່ຄືໃດ໋. ກະຄືເຂົາເວົ້າວ່າລ້ຽງຫຼານກະບໍ່ຄືລູກໂຕເອງຫັ້ນແຫຼ້ວ. ແມ່ນ. ລ້ຽງຫຼານພັດໄປແພງຫຼານກວ່າລູກບາດນີ້. ບໍ່ຄື ບໍ່ຄື ພີ່ນ້ອງ. ເຮົາເຫັນຍ່າເຮົາ ຫຼານຜູ້ດຽວເນາະ ໄປຜູກງົວກະຍ່າງ ຂ້ອຍກະອຸ້ມໃສ່ບ່າ ຂ້ອຍໃສ່ແອວ ຂ້ອຍນີ້ຍ່າງທົ່ງນາພຸ້ນ. ນີ້ແຫຼະ ໃນເຮືອນຊານ ຜູ້ຫຼັກຜູ້ໃຫຍ່ເພິ່ນກະຊ່ອຍເບິດເລີຍເນາະ. ເຮົາກະມີແຕ່ວ່າຫາຊອກວຽກຊອກງານ. ທາງນ້ອງບອຍກະຫາເຮັດວຽກເຮັດງານແລ້ວ ຕຽມໄວ້ ເພາະວ່າຕອນນີ້ກະຈັກເດືອນແລ້ວ? ສອງ. 2 ເດືອນໄດ້ເດ້ ອີກ ບາງເທື່ອເພິ່ນກະອອກ 8 ເດືອນປາຍ ບາງເທື່ອກະບໍ່ຮອດເກົ້າ. ນ້ອງເອງນີ້ແມ່ເວົ້າວ່າມີກະ 8 ເດືອນປາຍນີ້ນະ. ປະມານ 8 ເດືອນປາຍ ເພິ່ນແຂງແຮງເພິ່ນກະອອກເລີຍ ກະເປັນບາງຄົນ ພີ່ນ້ອງເອີຍ ບາງຄົນເພິ່ນກະອອກໄວ ບາງຄົນກະອອກຊ້າ ເພິ່ນກະ 9 ເດືອນ 10 ເດືອນກະມີ ຜູ້ລາງຄົນໃດ໋. ນ້ອງເອົາໂຕນ້ອຍໆໜຶ່ງ ເພາະວ່າເຂົາຈົນບອກໃຫ້ເອົາໄປຝັງ ຄວາມນ້ອຍ ແລ້ວແບບເປັນໝູ່ເປັນຄູ່ເພິ່ນນະ ເພິ່ນວ່າ ເອົາໄປຝັງຊະ ມັນບໍ່ໃຫຍ່ດອກ. ໂດຍ. ຫາກເພິ່ນເຫັນຄູ່ມື້ນີ້ ເພິ່ນເວົ້າວ່າ ອ້າວ ໃຫຍ່ເນາະ ກູຄິດວ່າມຶງຊິບໍ່ໃຫຍ່ແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ແນະນຳ ເພາະວ່ານ້ອງເກີດຢູ່ດົງໝາກງຽວເດ້ ມີກະອ້າຍເກີດຢູ່ພຸ້ນ. ເກີດຢູ່ບ້ານພໍ່. ໂດຍ ປັດຈຸບັນນີ້ກະຂ້າກະດຳນາຊ່ວງນີ້ເນາະ. ແມ່ນ ດຳນາກະຈັກຊິຫາເຮັດວຽກເຮັດງານຫຍັງແດ່ພີ່ນ້ອງເອີຍເນາະ ໃຫ້ທາງນ້ອງບອຍເພິ່ນ ເຮັດສານຄືວ່າໄດ້ແລ້ວເລີຍ. ຍັງບໍ່ມີລົດ ແມ່ນວ່າໄປທ່ຽວເຮັດວຽກໃຫ້ເພິ່ນ ເຮົາຕ້ອງມີລົດ. ຫຼັກໆນີ້ຄືລົດຈັກແຫຼະເນາະ ໄປໃສມາໃສກະສຳບາຍ. ແມ່ນ. ແຕ່ວ່າໄດ້ລົດຈັກນີ້ຄັກເລີຍ ເພາະວ່າການໄປການມາ ທີແລກເຂົາວ່າເຮົາມີລົດຈັກນີ້ກະສຳບາຍອີກແບບໜຶ່ງ ເພາະວ່າເຮົາໄປ ເຊໂນ ເຮົາກໍຂີ່ລົດຈັກໄປ ເຮົາກໍຊິບໍ່ໄດ້ຈ້າງໂດຍ 200,000 ແມ່ນ ເຮົາກໍບໍ່ໄດ້ຈ້າງໂດຍສານໄປ ເຮົາກໍເຕີມນ້ຳມັນຈັກ 50,000 ຫຼືວ່າ 100,000 ກໍຮອດແລ້ວ. ແສນດຽວກໍຮອດແລ້ວ. ແມ່ນ ພີ່ນ້ອງເອີຍ ໄປກັບກໍ 100,000 ຊີ້ນະ ແຕ່ວ່າລົດຈັກເຮົາເອງນະ ນີ້ບັດສອງຄົນບັດ ໂອ້ຍ 200,000 ແສນນະ. ຄົນລະແສນ ພີ່ນ້ອງເອີຍເນາະ. ເມື່ອຍນຳຄ່າລົດກະແຕ່ລະມື້ ກະບັດຕີເພິ່ນບໍ່ໄດ້ອີກ ເພິ່ນບັດຄ່ານ້ຳມັນເພິ່ນອີກບັດ. ນ້ຳມັນລົງບໍ່? ລິດ 25 ດຽວນີ້ 25,000 ລົງແລ້ວ. 30 ເມື່ອກີ້ 30 28 ລົງແລ້ວ ລົງຫຼາຍມື້ເຕີບແລ້ວ ພີ່ນ້ອງເອີຍເນາະ ໄດ້ຈັກທິດໜຶ່ງ. ອັນນີ້ເຮືອນຄົວເພິ່ນເຮັດຊ່ຳນີ້ບໍ່ນ້ອງ? ແມ່ນ ເປັນຫຼັງໄຟຢູ່ນີ້. ເພື່ອໃຫ້ມັນຕັນ ມັນຊິ. ອໍໆ ກັບມັນບໍ່ພະມາແນ່ນັ້ນເນາະ. ແມ່ນ. ຫັກແລ້ວ ຫັກແລ້ວບາດນີ້. ຫັກຮ້ອນໄດ້ບາດນີ້ ເພາະວ່າລົມມັນເຂົ້າມາທາງນີ້ເດ້. ມັນບໍ່ບາງ ມັນບັງເນາະ. ແມ່ນ. ເອົາ ບໍ່ເປັນຫຍັງແລ້ວເນາະ. ດຽວນີ້ບໍ່ໄດ້ເຂົ້ານອນໃນເລີຍ. ນອນຢູ່ໃສ? ນອນນອກ. ເດ້. ນອນຕຽງ. ຕຽງ. ກາງມຸ້ງຮ້ອນ. ຢູ່ໃນກໍຮ້ອນອີກຕິ. ອ້າໂທ້. ໂຢ ບໍ່ມີ ຊ່ຳອົບຜິວ ຖ້າວ່າມີໄຟແດ່ ເປີດພັດລົມຍັງວ່າໄຄເນາະ. ຊ່ຳອົບຜິວເລີຍ. ແຕ່ວ່າມີໄຟແລ້ວກໍຊື້ຫຍັງ ພັດລົມໄອນ້ຳນຳມາແລ້ວ ໂອ້ຍເນາະ ເຢັນຈ້ອຍ ຈ້ອຍ ນອນລືມຕື່ນດອກແບບນັ້ນ. ເອົາແລ້ວ ຄືມານານແຈ້ງແທ້ວ່າບໍ່ໄດ້ເປີດໂປ່ງຢ້ຽມເດ້. ເບິ່ງໂມງກໍ 11 ໂມງ ເອົາອີກແລ້ວ. ແມ່ນແຫຼະ. ຮ້ອນອີ່ຫຼີເນາະ. ແມ່ນ ວ່າຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ນີ້ກໍລຳລາກັນຍືດຍາວແລ້ວ ຊິກັບກ່ອນເດີນ້ອງເດີ ບັດນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ ຊິກັບກ່ອນບັດນີ້ ຊິໄປວຽກບ້ານນາຊາຍກ່ອນບັດນີ້. ແລ່ນວຽກວ່າຊິໄປໄທນີ້ບັດນີ້. ຮະ? ແລ່ນວຽກວ່າຊິໄປໄທນີ້. ແມ່ນໆ ຊິນັ້ນກ່ອນ ແບະເບິ່ງບ້ານນາຊາຍກ່ອນ. ຈ້າ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ມື້ນີ້ກໍມາລາ ແລ້ວກໍແນະນຳທາງນ້ອງບອຍເພິ່ນນຳເນາະ ວ່າຊິໃຫ້ຕຽມແລ້ວບັດນີ້ເນາະ ຫາເງິນຫາຄຳແດ່ນະ ທ້ອງໃສ່ກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນແຕ່ລະເດືອນເດ້. ໄປ ຈະໄດ້ກໍຊ່ຳ ຢ່າລືມໂທມາຫຼິ້ນນຳນ້ອງນຳນຸ່ງເດ້. ໂດຍ ຟັງເບິ່ງເນາະ ວ່າຊິໄດ້ ຫາກໄດ້ງານແລ້ວບໍ່ລະ? ງານນີ້ຕອນນັ້ນນະ ຕິດຕໍ່ນະວ່າໄດ້ແລ້ວ ຖ້າວ່າບໍ່ມີການປ່ຽນແປງນະພີ່ນ້ອງເອີຍເນາະ. ຖ້າວ່າ ຫ້ວຍ ບັດຊິໄປ ບັດບໍ່ຊາມາບໍ່ຄ່ອງເນາະ ບາງເທື່ອ ຫ້ວຍ ບັດກໍຮອດມື້ບັດບໍ່ໄດ້ເອົາແລ້ວເດີ ໃນໂປແຮງພີ່ນ້ອງເອີຍ. ບໍ່ ຄັນແມ່ນວ່າບໍ່ໄດ້ເອົາເດີ ຍັງຢູ່ບ້ານກໍແນວໜຶ່ງອີກ. ກໍຊິ ຢ້ານໄປຢູ່ພຸ້ນແລ້ວບໍ່ໄດ້ເອົາແລ້ວເດີນະ. ໄປ ທາງຫ້ອງນີ້ຊະໄດ້ແລ້ວບໍ່? ຫາກຊາບ່ອນທີ່ວ່າບ່າວສາລີຊິໄປນີ້ ກັບເຂົ້າກັບນ້ຳເພິ່ນກໍລ້ຽງເດ້. ເຂົ້າທ່ຽງນະເພິ່ນລ້ຽງ. ເຂົ້າເຊົ້າກິນເອງບໍ? ເຂົ້າເຊົ້າເຂົ້າແລງເຮົາຫາກິນເອງ ແລ້ວກະຫ້ອງນີ້ກະພັກຟຣີ ຢູ່ນຳເພິ່ນ. ແມ່ນ ເສຍແຕ່ຄ່າໄຟນີ້ 200,000 ອັນນັ້ນ 200 ອັນນະພີ່ນ້ອງເອີຍ. ແຕ່ວ່າຫ້ອງນະຟຣີ ເສຍແຕ່ຄ່າໄຟ ເພາະເຮົາໃຊ້ຫຼາຍກະເສຍຫຼາຍ ອັນນັ້ນກະເສຍໜ້ອຍ. ເອົາ ມື້ໃດໄປໂທມາອີກເດີ. ໂດຍ ແລ້ວຖ້າວ່າບໍ່ມີການປ່ຽນແປງພີ່ນ້ອງເນາະ ໃກ້ຊິຮອດມື້ແລ້ວ ໂອ້ຍ ບໍ່ໄດ້ເອົາເດີ ບໍ່ແຮງເນາະ. ເພື່ອຊິໄດ້ຫາເງິນ. ຖ້າວ່າເຮົາຢູ່ບ້ານນະໄຄແນ່ ຢ້ານໄປນະ ກຳລັງຂຶ້ນລົດນະ ວ່າຊິຂວາມພັງເລີຍວ່າບໍ່ໄດ້ເອົາເລີຍ. ແຕ່ວ່າເຮົາກໍບໍ່ຢາກໃຫ້ມັນເປັນເນາະພີ່ນ້ອງເອີຍ. ບໍ່ໃຫ້ມັນເປັນແລ້ວແບບນັ້ນ. ຢ່າ ບໍ່ເວົ້າເຖິງເນາະ ຢ່າມັນຊິເປັນອີກ ບໍ່ແຮງເນາະ. ເອີຍ ມັນຜ່ານໄປດ້ວຍດີ. ໄປພີ່ນ້ອງເອີຍ ເວົ້າຫຼາຍຍາວເນາະ ລຳລາໄປກ່ອນເນາະ. ສະບາຍດີນ້ອງເດີເນາະ ສະບາຍດີ.